ທຸກຄົນ ຫຼັງຈາກເຮົາເດີນຜ່ານໄປສະນີກາງຂອງປະເທດລາວເນາະ, ໄປສະນີກາງຕັ້ງຢູ່ນະຄອນຫຼວງວຽງຈັນເດີທຸກຄົນ. ຫຼັງຈາກເຮົາເດີນຜ່ານມາແລ້ວ ເຮົາກະມາຕົງທີ່ທາງໜ້າຂອງຊອບປິງມໍເລີຍເດີທຸກຄົນ. ຈະເຈີໄຟແດງ ສີ່ແຍກໄຟແດງຊອບປິງມໍເນາະ. ຢູ່ຝັ່ງຕົງກັນຂ້າມ ເຮົາຈະແນມເຫັນທະນາຄານກະສິກອນໄທເນາະທຸກຄົນ. ທະນາຄານກະສິກອນໄທຈະເປັນ ໂລໂກ້ເພິ່ນຈະເປັນສີຂຽວແມ່ນບໍ່ທຸກຄົນ? ທະນາຄານຂອງປະເທດໄທເດີ ເພິ່ນມາເປີດສາຂາຢູ່ລາວເນາະ ໃຫ້ບໍລິການກ່ຽວກັບສິນເຊື່ອ ກໍຄືວ່າກ່ຽວກັບການເງິນເນາະ. ຖັດຈາກທະນາຄານກະສິກອນໄປຈະມີໄທພານິດ, ກຸງເທບ ແລ້ວກະຕ່າງໆຂອງປະເທດໄທນະ ຈະຕັ້ງຢູ່ຖັດໆກັນໄປກັບກະສິກອນໄທແຫຼະ. ຕົງນີ້ຈະເປັນສີ່ແຍກເດີທຸກຄົນ. ສະບາຍດີ ແລະກະສະຫວັດດີພີ່ໆເພື່ອນໆທຸກຄົນ. ນີ້ເດ້ ກະສິກອນໄທ ຈະນ້ອຍຊູມເຂົ້າມາ ຖັດກັນໄປຈະມີກຸງເທບ, ພານິດ ແລ້ວກະອະໄລຕ່າງໆຂອງປະເທດໄທນະ ທະນາຄານນະ ຈະລຽງໆກັນໄປ. ທະຫານໄທກໍມີເດີທຸກຄົນ ແຕ່ຕັ້ງຢູ່ມຸມໃດສາວນ້ອຍກໍລືມລະ. ເປັນທະນາຄານຂອງປະເທດໄທເດີ. ຫຼັງຈາກນັ້ນເຮົາກໍຍ່າງລ້ຽວມາຝັ່ງຂວາໜ້ອຍໜຶ່ງເນາະ. ເສັ້ນທາງນີ້ຈະຢູ່ລະຫວ່າງປະຕູໄຊກັບ ບໍ່ແມ່ນຫໍພະແກ້ວ ຫໍຄຳເນາະ ຈະຫັນໜ້າເຂົ້າຫາກັນເລີຍເດີ. ໄປຊົມບັນຍາກາດກັນເລີຍເນາະທຸກຄົນ. ສະນັ້ນກໍຂໍຂອບຄຸນທຸກກຳລັງໃຈທີ່ແວະວຽນເຂົ້າມາຫາເດີ. ຂອບຄຸນມາກໆ ຂອບຄຸນມາກມາຍ. ຝາກເພື່ອນໆພີ່ໆຊ່ວຍກົດຕິດຕາມ, ກົດຊັບສະໄຄຣບ໌, ກົດໄລໃຫ້ອີສາວນ້ອຍແດ່ເດີ ເພື່ອເປັນກຳລັງໃຈໃນການທຳຄລິບຕໍ່ໄປ. ມຸມນີ້ຈະສວຍໆເນາະທຸກຄົນ. ແນມເຫັນຫໍຄຳລິບລີຝັ່ງຊ້າຍມືຂາວໆ. ຊົມບັນຍາກາດໄປນຳກັນເລີຍ. ຕົງນີ້ຈະເປັນຕໍ່ໜ້າອັນນັ້ນເດີ ດ້ານໜ້າຂອງຊອບປິງມໍເນາະ. ເຮົາຈະຫຼຽວເຫັນທະນາຄານຕ່າງໆເດີ ຈະແມ່ນຫຼາຍ ອອນຊອນ ອອນຊອນທະນາຄານ. ນີ້ທຸກຄົນ ເຮົາມາຢືນຢູ່ເກາະກາງເນາະ ເຮົາຈະແນມເຫັນຫໍຄຳ ແລ້ວກະຫໍຄຳ ແລ້ວກະປະຕູໄຊເດີທຸກຄົນເດີ ຈະຫັນໜ້າເຂົ້າຫາກັນ. ອັນນີ້ຈະເປັນຊອບປິງມໍເນາະ ວົກມາຈະເຫັນປະຕູໄຊທຸກຄົນ. ເສຍດາຍທີ່ອັນເກາະກາງບໍ່ມີອັນຕົ້ນໄມ້ເນາະ ຕົ້ນໄມ້ແບບກໍບໍ່ເອົາສູງຫຼາຍເນາະ ປະມານພຽງແອວບໍ ຫຼືວ່າພຽງລະດັບ ອາດຈະເປັນຕົ້ນຂາບໍ ຫຼືວ່າຫົວເຂົ່າເນາະ ຕົ້ນໄມ້ປະດັບນະ ໜ້າຈະງາມຢູ່ເດ້ເນາະທຸກຄົນ. ແຕ່ນີ້ແຫ້ງແລ້ງເນາະ ເພາະວ່າຕາມລະດູການ ຖ້າເພິ່ນເອົາໄມ້ປະດັບມາໃສ່ຄືຊິງາມ. ຂອບຄຸນ ຂອບຄຸນທຸກກຳລັງໃຈທີ່ແວະວຽນເຂົ້າມາເດີ ຂອບຄຸນມາກໆ ຂອບຄຸນມາກມາຍ. ຄລິບນີ້ສາວນ້ອຍລາໄປກ່ອນເດີ ຄລິບໜ້າເຈີກັນໃໝ່ວ່າສາວນ້ອຍຈະພາໄປ ມີຄລິບ ມີບໍລິເວນ ຫຼືວ່າມີ ມຸມໃດເນາະ ຂອງນະຄອນຫຼວງ ມາໃຫ້ຊົມ ມາໃຫ້ເພື່ອນໆ ພີ່ໆ ໄດ້ຊົມເບິ່ງນຳກັນ. ຝາກເປັນກຳລັງໃຈໃຫ້ອີສາວນ້ອຍແດ່ເດີ ກົດໄລ ກົດ Subscribe ສັບຫົວສີໄຄ ສັບຕະໄຄໃຫ້ອີສາວນ້ອຍແດ່ເດີ. ຂອບຄຸນ ຂອບຄຸນມາກມາຍ. ຄລິບນີ້ລາໄປກ່ອນລະ.